ຜັກແລ້ວລຽບຮ້ອຍ ໄດ້ສອງຈານບັກໃຫຍ່ ສ່ວນນ້ຳກໍກຳລັງເດືອດ ຊີ້ນກໍເລີ່ມຈະສຸກ. ມາ ສະບາຍດີ ແລະກໍສະຫວັດດີ. ມື້ນີ້ບ່າວທອງຊື້ໄກ່ມາໂຕໜຶ່ງ ດຽວຊິມາແກງສູ່ FC ຮັບຊົມເລີຍ. ດຽວບ່າວທອງຫາວິທີແກະກ່ອນເນາະ ເພາະວ່າເຂົາເຈົ້າມັດໄວ້ ມາຈາກຮ້ານແລ້ວເນາະ. ນີ້ເຫັນບໍ່ ສ່ວນແກະບໍ່ໄດ້ກໍເອົາພ້າໂລດ ຕັດມາໂລດເນາະ. ນີ້ ດຽວຊິໂຊໃຫ້ FC ເບິ່ງເລີຍວ່າໂຕມັນໃຫຍ່ເບີເລີສ່ຳໃດເນາະ. ສ່ວນບ່າວທອງນີ້ບອກເລີຍວ່າໃຫຍ່ ໂຄດໃຫຍ່ເລີຍເດີ. ນີ້ເຫັນບໍ່ ປະມານໂລ 2 ໂລ 3 ນີ້ລະ ປະມານນີ້ລະ. ດຽວໄປເບິ່ງວິທີການເຮັດກິນເລີຍ. ຫຼັງຈາກທີ່ເອົາຄຽງອີ່ຫຍັງຕ່າງໆລຽບຮ້ອຍແລ້ວ ກໍຊິເອົາອອກໂຕມັນເລີຍ. ນີ້ເຫັນບໍ່ ດຽວຊິຜ່າໃຫ້ເບິ່ງເລີຍເດີ. ນີ້ຊິຜ່າເຄິ່ງເລີຍ ດຽວຊິມາເບິ່ງວ່າຊິໄດ້ຫຼາຍຊ່ຳໃດເນາະ. ນະຕອນນີ້ກຳລັງຜ່າເລີຍລະ. ໂອ້ຍ ຂາດເຄິ່ງ ໂອ້ຍ ຕົກເນາະ. ດີທີ່ວ່າມັນບໍ່ຕົກໃສ່ພື້ນ ຄັນຕົກໃສ່ພື້ນນີ້ຕ້ອງໄດ້ລ້າງອີກ. ສ່ວນຂ້າງໃນເນື້ອມັນມີແຕ່ມັນເດີ ເພາະວ່າໄກ່ພັນເນາະ ມັນບໍ່ຄືໄກ່ເຮົາລ້ຽງເດີ. ແຕ່ວ່າລົດຊາດມັນກໍຈະແຊບໆເດີ ເພາະວ່າບ່າວທອງຊິຂົ້ວເອົາເດີ. ຖ້າວ່າເຮົາແກງນີ້ມັນລົດຊາດມັນກໍຊິບໍ່ແຊບ. ຫຼັງຈາກທີ່ບ່າວທອງພັກມາເຄິ່ງໜຶ່ງກໍແລ້ວແລະເຄິ່ງໜຶ່ງແລ້ວເນາະ. ນີ້ເຫັນບໍ່ ສ່ວນຍັງເຄິ່ງໜຶ່ງນີ້ກໍພັກຕໍ່ເດີ. ດຽວເຮົາຊິແຍກອອກກ່ອນວ່າຊິໄດ້ຫຼາຍສ່ຳໃດ. ດຽວບ່າວທອງຊິເອົາໃສ່ຈານກ່ອນ. ນີ້ເຫັນບໍ່ ໂອ້ ເຕັມຈານເລີຍພີ່ນ້ອງເອີຍເນາະ. ເຕັມຈານບັກໃຫຍ່ເລີຍເດ້ ເຄິ່ງໜຶ່ງ ຂະໜາດເຄິ່ງໜຶ່ງນີ້ເດ້. ດຽວບ່າວທອງຊິພັກອີກ ນີ້ ໂຕນີ້ເຫັນບໍ່ນີ້ ເຄິ່ງໜຶ່ງນີ້ ຍັງເຄິ່ງໜຶ່ງນີ້ ຊິພັກອີກວ່າຊິໄດ້ຈານໜຶ່ງບໍ່. ຖ້າໄດ້ມາອີກຈານໜຶ່ງກໍຖືວ່າປະມານສອງຈານເລີຍລະເນາະ. ຖືວ່າໄດ້ຫຼາຍເຕີບແລ້ວໂຕໜຶ່ງນີ້ ປະມານໂລປາຍນີ້ລະ ໂລ 4 ໂລ 5 ນີ້ລະ ປະມານນີ້ລະ. ພັກໄປພັກມາບ່າວທອງຄິດວ່າ ໂອ້ ມັນຫຼາຍເດ້ ຖືວ່າຫຼາຍພໍສົມຄວນ. ນີ້ເຫັນບໍ່ ສ່ວນໜ້າຕາທີ່ວ່າບ່າວທອງພັກແລ້ວລຽບຮ້ອຍກໍຈະປະມານນີ້ລະ. ບ່າວທອງຄິດວ່າໄດ້ສອງຈານແນ່ນອນເລີຍເນາະ. ນີ້ເຫັນບໍ່ ໄດ້ສອງຈານເລີຍເດີ ພໍດີແບບ. ແລະແລ້ວໄຟເຮົາກໍເລີ່ມລຸກແລ້ວບັດນີ້. ສ່ວນຖ່ານນີ້ບ່າວທອງໃສ່ບໍ່ຫຼາຍເດີ ປະມານສີ່ຫ້າກ້ອນນີ້ລະ ປະມານນີ້ແຫຼະ ພໍດີແກງລະ ເພາະວ່າບ່າວທອງບໍ່ໄດ້ປີ້ງນຳເນາະ. ຫຼັງຈາກນັ້ນບ່າວທອງກໍເລາະເອົາຫົວສີໄຄ ເອົາຜັກອີ່ຫຍັງຕ່າງໆນີ້ລະ. ສ່ວນຫົວສີໄຄນີ້ກໍບໍ່ຫຼາຍເດີ ເພາະວ່າມັນຫາກະປູກມາໃໝ່ໆເນາະ. ບ່າວທອງຫາກະປູກມາໃໝ່ໆແຫຼະ ມັນບໍ່ມີຝົນແດ່ເນາະ ແລ້ວກໍບ່າວທອງບໍ່ໄດ້ຫົດນຳເດີ. ເອົາກໍບໍ່ຫຼາຍເດີ ເພາະວ່າເອົາສອງສາມໃບນີ້ລະ ປະມານນີ້ລະ. ນີ້ເຫັນບໍ່ ພໍດີ ພໍໄດ້ແກງເອົາຊ່ຳນີ້ລະ ພໍລະ. ດຽວຊິໄປຫາເອົາຜັກອີ່ຫຍັງຕ່າງໆນີ້ລະ ຜັກແນວອື່ນອີກເນາະ. ສ່ວນຜັກກໍບໍ່ຫຼາຍເດີ ນີ້ ຜັກຫອມ ເອົາຜັກຫອມມາໃສ່ເນາະ. ຜັກຫອມນີ້ກໍບໍ່ຫຼາຍເດີ ມີແຕ່ຕົ້ນດຽວນີ້ລະ. ນີ້ ເອົາຊ່ຳນີ້ພໍ ນີ້ເຫັນບໍ່ ຊ່ຳນີ້ລະ. ສ່ວນຜັກໂບນີ້ກໍຫາກະປູກມາໃໝ່ໆເລີຍເນາະ ມັນຍັງບໍ່ທັນໄດ້ປົ່ງຊ້ຳ. ນ້ຳກໍບໍ່ໄດ້ຫົດມັນເນາະ. ຫຼັງຈາກທີ່ເອົາແລ້ວລຽບຮ້ອຍກໍມາພັກຫົວສີໄຄນີ້ເນາະ. ພັກແລ້ວລຽບຮ້ອຍກໍຈະຕັດປະມານສອງສາມທ່ອນນີ້ລະ ປະມານນີ້ແຫຼະພີ່ນ້ອງເອີຍເນາະ. ນີ້ຫຼັງຈາກຕັດແລ້ວລຽບຮ້ອຍກໍເອົາມາໃສ່ເລີຍນີ້ ໃສ່ຕົ້ມໄກ່ເລີຍເນາະ. ຫຼັງຈາກທີ່ໃສ່ແລ້ວລຽບຮ້ອຍກໍເອົາໝາກເຜັດມາໃສ່ອີກຕື່ມເນາະ. ສ່ວນສູດບ່າວທອງເຮັດກິນແບບນີ້ເດີ. ສຳລັບຜູ້ອື່ນນີ້ບ່າວທອງບໍ່ຈັກເນາະ ສຳລັບບ່າວທອງນີ້ເຮັດແບບນີ້ເດີ. ຫຼັງຈາກທີ່ໃສ່ໝາກເຜັດລຽບຮ້ອຍ ເຮົາໂຄເລໂຄເລໃຫ້ມັນທົ່ວເຖິງເລີຍເນາະ. ຫຼັງຈາກທີ່ມັນທົ່ວເຖິງແລ້ວລຽບຮ້ອຍ ກໍເອົາຫົວກະທຽມມາຊອຍໆໃສ່ອີກຕື່ມເນາະ ປະມານຫົວໜຶ່ງນີ້ລະ ສອງຫົວ ປະມານນີ້ກໍພໍເນາະ ບໍ່ເອົາຫຼາຍ ໃສ່ຫຼາຍນີ້ມັນຄາວ. ຫຼັງຈາກນັ້ນກໍເອົາແປ້ງນົວຖອກໃສ່ເລີຍເນາະ ໃສ່ຫຼາຍແຊບຫຼາຍເພິ່ນວ່າຫັ້ນນະເນາະ. ສ່ວນສູດບ່າວທອງກໍໃສ່ຊ່ຳນີ້ພໍດີພໍ ບໍ່ໃສ່ຫຼາຍ ແລ້ວກໍເອົາເກືອມາໃສ່ປະມານຊ້ອນໜຶ່ງ ສອງຊ້ອນນີ້ລະ ປະມານນີ້ລະ. ຫຼັງຈາກທີ່ໃສ່ເກືອແລ້ວລຽບຮ້ອຍເສັດສິ້ນ ກໍເອົາໄປຕົ້ມເລີຍເນາະ. ສຳລັບບ່າວທອງເດີ ນີ້ ບ່າວທອງຈະຕົ້ມແບບບໍ່ໃສ່ນ້ຳເລີຍ ແຕ່ກໍຕ້ອງໃສ່ເດີ ເພາະວ່າໃສ່ປະມານເຄິ່ງຫັ້ນນະ ປະມານເຄິ່ງຈອກນັ້ນລະ ພໍໃຫ້ມັນນົວທົ່ວເຖິງຫັ້ນລະ. ຄລິບນີ້ກໍມັນຈະຍາວແດ່ໜ້ອຍໜຶ່ງເດີ ເພາະວ່າບ່າວທອງເອົາຄລິບເອົາລົງຢູທູບເນາະ ກໍເລີຍເຮັດໃຫ້ມັນຍາວໆແດ່ ປະມານ 3 ນາທີ 5 ນາທີນີ້ລະ ປະມານນີ້ລະພີ່ນ້ອງເອີຍ. ຫຼັງຈາກນັ້ນກໍບ່າວທອງກໍໂຄເລໂຄເລ ຫຼັງຈາກທີ່ໂຄເລລຽບຮ້ອຍກໍເລີ່ມຈະສຸກແລ້ວບັດນີ້ພີ່ນ້ອງເອີຍເນາະ. ສ່ວນໜ້າຕາມັນກໍຈະປະມານນີ້ລະ. ເອົາ ຈົບຄລິບພຽງເທົ່ານີ້ ຂໍຂອບໃຈທຸກທ່ານທີ່ມາຮັບຊົມວິດີໂອບ່າວທອງເດີ. ສ່ວນວິທີເຮັດກິນຂອງບ່າວທອງກໍຈະປະມານນີ້ເລີຍລະພີ່ນ້ອງເອີຍເນາະ.